ຄົ້ນຫາຜູ້ສູນຫາຍ ນັບແຕ່ມື້ທຳອິດເປັນຕົ້ນມາ. ມາເຖິງປັດຈຸບັນນີ້ ແມ່ນຖືວ່າພວກເຮົາກໍໄດ້ດຳເນີນມາຮອດຈຸດທີ່ວ່າສ້າງເສັ້ນທາງສະຫຼົບລົງຫາກົ້ນຂອງຫຼຸມເນາະ, ລົງຫາຫຼຸມບ່ອນດິນຍຸບ. ແຕ່ວ່າໃນການຈົກນັ້ນ ໝາຍຄວາມວ່າໄດ້ມາພົບກັບຊັ້ນດິນແຂງເນາະ ເປັນຫີນ ເຊິ່ງລົດຈົກບໍ່ສາມາດຈົກລົງຕໍ່ໄປໄດ້. ສະເລ່ຍຄວາມເລິກທີ່ພວກເຮົາສາມາດຈົກລົງໄດ້ນີ້ກໍຢູ່ປະມານ 10 ກວ່າແມັດເນາະ ແລະ ຈະບໍ່ສາມາດເອົາລົງໄດ້ຕື່ມ. ສະນັ້ນແຫຼະ ມື້ນີ້ພວກເຮົາຈຶ່ງໄດ້ຄົ້ນ